ມາເບິ່ງຜົນສອບຂອງນ້ອງຍິບໂຊກັນທຸກຄົນ. ແມ່ມຸ້ຍຈະບອກວ່າຜົນສອບຂອງນ້ອງຍິບໂຊນະທຸກຄົນ ດຽວຈະເອົາໄວ້ທ້າຍຄລິບນະທຸກຄົນ. ອັນນີ້ນ້ອງຍິບໂຊເນາະ ເພິ່ນກະຂໍເບິ່ງຜົນການສອບເສັງຂອງເອື້ອຍຍິບຊີເນາະ. ໂອ້ຍ ລູກສາວຂ້ອຍຈົນໄດ້ເກົາຫົວທຸກຄົນ. ຄືຂອງນ້ອງຍິບໂຊ ແມ່ມຸ້ຍຈະຕ້ອງບອກວ່າ ນ້ອງຍິບໂຊເປັນຄົນບໍ່ຄ່ອຍມັກຮຽນໜັງສືນະທຸກຄົນ ແລະ ນ້ອງຍິບໂຊໄດ້ຈັກພາສານະທຸກຄົນ. ນ້ອງຍິບໂຊຫັ້ນເພິ່ນຈະໄດ້ແຕ່ພາສາຈີນເນາະ ແລ້ວກະມາເລໜ້ອຍໜຶ່ງ ແລ້ວກະອັງກິດໜ້ອຍໜຶ່ງນະທຸກຄົນ. ຖືວ່າປານກາງເນາະ ໃນການຮຽນນະທຸກຄົນ. ສ່ວນເອື້ອຍຍິບຊີນະທຸກຄົນ ກະມີໜ້າທີ່ເນາະ ມາກັບແມ່ມຸ້ຍ ແລ້ວກະມານັ່ງຟັງຄຸນຄູເນາະ ເຂົາເຈົ້າເວົ້າວ່ານ້ອງຍິບໂຊເນາະ ພາສາໂຕນີ້ເນາະ ຮຽນບໍ່ຄ່ອຍໄດ້ເນາະ ຈະຕ້ອງແບບໄປຮຽນເພີ່ມ ແບບຮຽນພິເສດເພີ່ມເນາະ. ແຕ່ວ່າເອື້ອຍຍິບຊີບອກຄຸນຄູວ່າ ນ້ອງຂ້ອຍເນາະ ຫຼິ້ນແຕ່ເກມເນາະ ແລ້ວກະບໍ່ຄ່ອຍຕັ້ງໃຈແບບອ່ານໜັງສືປານໃດເນາະທຸກຄົນ. ຄືນ້ອງຍິບໂຊເປັນຄົນບໍ່ມັກຮຽນໜັງສື ຂ້ອຍຕ້ອງບອກພວກເຈົ້າໄວ້ກ່ອນເນາະ ແລ້ວຂ້ອຍກະບໍ່ໄດ້ເຄັ່ງຄັດລູກເນາະ ວ່າເຈົ້າຕ້ອງຮຽນເກັ່ງ ຮຽນດີ ຮຽນໃຫ້ເທົ່າກັບເອື້ອຍເນາະ. ຂ້ອຍຈະບໍ່ເວົ້າແນວນັ້ນເນາະທຸກຄົນ ເພາະວ່າລູກຂ້ອຍບໍ່ມັກຮຽນໜັງສືຄົນນ້ອຍນະ ແລ້ວຂ້ອຍຈະໄປຄຸມລາວແບບໃຫ້ຮຽນກະບໍ່ໄດ້ ເພາະວ່າໃຈລາວບໍ່ໄປເນາະ. ຂໍໃຫ້ແຕ່ລາວແບບເວົ້າໄດ້ ພາສາຈີນໜ້ອຍໜຶ່ງ ພາສາອັງກິດໜ້ອຍໜຶ່ງ ພາສາມາເລໜ້ອຍໜຶ່ງ ພໍໄປເຮັດວຽກໄດ້ຫັ້ນນະທຸກຄົນ. ນ້ອງຍິບໂຊຈະຄືກັບແມ່ມຸ້ຍນະທຸກຄົນ. ແມ່ມຸ້ຍເປັນຄົນທີ່ວ່າຮຽນໜັງສືບໍ່ເກັ່ງນະທຸກຄົນ ແລ້ວກະແບບເລື່ອງພາສາຫັ້ນນະ ແບບມັນບໍ່ເຂົ້າໃຈຫັ້ນນະທຸກຄົນ ແບບກະຊິວ່າເປັນສະໝອງຊ້າ ຫຼືວ່າສະໝອງບໍ່ຮັບກະວ່າໄດ້ທຸກຄົນ. ຄືຜົວຂອງຂ້ອຍຫັ້ນນະທຸກຄົນກະຮູ້ເນາະວ່າ ນ້ອງຍິບໂຊເນາະ ລາວບໍ່ຄ່ອຍຢາກຮຽນໜັງສືປານໃດ. ນ້ອງຍິບໂຊຈະອອກໄປທາງຂອງລູກຜົວຂ້ອຍເນາະ ຜູ້ຊາຍຫັ້ນນະ ກະຄືລູກແທ້ໆຂອງຜົວຂ້ອຍເລີຍ. ຜູ້ນັ້ນກະບໍ່ຄ່ອຍຢາກຮຽນໜັງສືເນາະ ເອົາເປັນແບບວ່າຂຽນອອກ ອ່ານໄດ້ ອີ່ຫຍັງເລັກໆໜ້ອຍໆກະໄດ້ຫັ້ນນະທຸກຄົນ. ຄືລູກຂອງຜົວແມ່ມຸ້ຍເນາະທຸກຄົນ ລູກແທ້ໆລາວຫັ້ນນະ ກະຮຽນບໍ່ຄ່ອຍໄດ້ ແລ້ວກະບໍ່ມັກຮຽນເນາະ ແລ້ວກະເວົ້າພາສາມາເລໄດ້ໜ້ອຍດຽວ ແລ້ວກະເວົ້າພາສາອັງກິດໄດ້ໂຄດໜ້ອຍ ຫຼືວ່າບໍ່ໄດ້ເລີຍທຸກຄົນ. ແລ້ວກະສ່ວນຫຼາຍຈະເປັນພາສາຈີນເນາະ. ແຕ່ວ່າຕອນນີ້ລູກຊາຍຜົວຂ້ອຍກະໄດ້ວຽກເຮັດ ແລ້ວກະໄດ້ເງິນເດືອນປະມານເກືອບ 4000 ກວ່າລິງເນາະ ກະປະມານ 30,000 ປາຍເນາະທຸກຄົນເນາະ. ຫັ້ນລະ ຂ້ອຍຈຶ່ງຄ່ອຍບໍ່ແບບບໍ່ເຄັ່ງຄັດລູກອີ່ຫຍັງຫຼາຍຫັ້ນນະ ແຕ່ກະບອກໃຫ້ລາວແບບວ່າ ຕັ້ງໃຈເພີ່ມຂຶ້ນໜ້ອຍໜຶ່ງເດີລູກເດີ ແມ່ເປັນກຳລັງໃຈໃຫ້ເດີ. ລູກຮຽນບໍ່ເກັ່ງທໍ່ເອື້ອຍບໍ່ເປັນຫຍັງ ແຕ່ວ່າຂໍໃຫ້ລູກອ່ານອອກ ແລ້ວກະຂຽນໄດ້ ແມ່ກະໂອເຄແລ້ວເນາະ. ແມ່ມຸ້ຍຂັບລົດໄປນຳ ແລ້ວກະເວົ້າກັບເອື້ອຍຍິບຊີໄປນຳວ່າ ເຈົ້າຮຽນເກັ່ງ ເປັນຫຍັງເຈົ້າຄືບໍ່ສອນນ້ອງ? ແຕ່ວ່າເອື້ອຍຍິບຊີບອກແມ່ມຸ້ຍວ່າ ຂ້ອຍສອນມັນແລ້ວ ແຕ່ວ່າມັນບອກວ່າມັນບໍ່ເອົາ ມັນບໍ່ຮຽນ. ຂ້ອຍກະເລີຍບອກນ້ອງຍິບໂຊວ່າ ນ້ອງຍິບໂຊຕ້ອງຕັ້ງໃຈໜ້ອຍໜຶ່ງລູກ ເອົາມັນແບບດີກວ່ານີ້ໄດ້ບໍ່? ຂ້ອຍກະຈະບອກລາວຫັ້ນນະ ຂ້ອຍບໍ່ຕ້ອງການໃຫ້ເຈົ້າຮຽນເກັ່ງ. ຖ້າແມ່ນເຈົ້າຮຽນໄດ້ ເວົ້າໄດ້ຫຼາຍພາສາເນາະ ເວລາເຈົ້າໄປເຮັດວຽກທາງໃດ ຜູ້ໃດກະຢາກຮັບເຈົ້າ ແລ້ວກະເງິນເດືອນມັນກະຈະສູງຫັ້ນນະ. ແລະສຸດທ້າຍແລ້ວນະທຸກຄົນ ນ້ອງຍິບໂຊກະບໍ່ເອົາໃນການຮຽນນະທຸກຄົນ. ແມ່ມຸ້ຍກະຈະຕ້ອງທຳໃຈນະທຸກຄົນ ແຕ່ກະບອກເອື້ອຍຍິບຊີວ່າ ພະຍາຍາມສອນນ້ອງແບບໃຫ້ນ້ອງຮູ້ເວົ້າພາສາມາເລໃຫ້ເກັ່ງກວ່ານີ້ໜ້ອຍໜຶ່ງ ແລ້ວກະອັງກິດໃຫ້ເກັ່ງກວ່ານີ້ໜ້ອຍໜຶ່ງ ເພາະວ່ານ້ອງຕ້ອງໄປເຮັດວຽກ ຕ້ອງໄດ້ໃຊ້ພາສາມາເລ ແລ້ວກະພາສາອັງກິດນຳຫັ້ນນະທຸກຄົນ. ອັນນີ້ຂ້ອຍກະໜັກໃຈຂະໜາດເລີຍ. ທຸກຄົນຮູ້ບໍ່ວ່າຂ້ອຍເນາະ ເອົານ້ອງຍິບໂຊໄປຮຽນພາສາອັງກິດບໍ່ ພາສາມາເລບໍ່? ໝ່ອງໃດທີ່ແບບຄູເກັ່ງໆ ຂ້ອຍກະເອົາໄປລະທຸກຄົນ. ກະຄືສຸດທ້າຍແລ້ວເນາະ ນ້ອງຍິບໂຊ ຄຸນຄູກະບອກວ່າ ນ້ອງຍິບໂຊເປັນຄົນທີ່ວ່າຄວາມຄິດຊ້າ ແລ້ວກະບໍ່ຄ່ອຍກ້າແບບສະແດງອອກໃນຄຳເວົ້າເນາະທຸກຄົນ. ຄືແບບລາວຢ້ານອີ່ຫຍັງ ແບບຢ້ານເວົ້າຜິດເບາະ ຫຼືວ່າອີ່ຫຍັງປະມານນີ້ລະ. ຄຸນຄູເຄີຍບອກຂ້ອຍລະ ຕັ້ງສອງສາມຄົນທີ່ວ່າເອົານ້ອງຍິບໂຊໄປຮຽນພິເສດຫັ້ນນະທຸກຄົນ. ແລະແມ່ໆທ່ານອື່ນເດ ມີຄວາມຄິດເຫັນ ແລ້ວກະຄຳແນະນຳແບບໃດໃຫ້ແມ່ມຸ້ຍບໍ່ທຸກຄົນ? ສຳລັບນ້ອງຍິບໂຊເນາະ ແມ່ມຸ້ຍກະວິນຕຶບເລີຍທຸກຄົນ. ຜູ້ໃດທີ່ວ່າມີຄວາມຄິດເຫັນ ຫຼືວ່າອີ່ຫຍັງມາແບບແນະນຳແມ່ມຸ້ຍ ລອງແນະນຳແມ່ມຸ້ຍມາໄດ້ເດີທຸກຄົນ. ຄລິບນີ້ແມ່ມຸ້ຍກະຈະຂໍລາໄປກ່ອນເນາະ. ທັກທາຍສະບາຍດີໝົດສູ່ຄົນ ເອົາໄວ້ພົບກັນຄລິບຕໍ່ໄປເດີ.